ກາບສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງທຸກໆຄົນນະພີ່ນ້ອງ. ມື້ນີ້ມາຕັດຫຍ້າຢູ່ສວນນາຍຈ້າງອີກແລ້ວພີ່ນ້ອງ. ວັນພຸດວັນທີ 24 ມິຖຸນາເນາະພີ່ນ້ອງ. ມາຕັດຫຍ້າອີກແລ້ວພີ່ນ້ອງເອີຍ ແຕ່ວ່າມາສອງຄົນເນາະພີ່ນ້ອງ. ນີ້ໝູ່ອີກຄົນໜຶ່ງ ຕັດຫຍ້າເນາະ ປ່ຽນກັນ ເຄື່ອງຕັດອັນດຽວ. ດຽວຈະເປີດກ້ອງຫຼັງໃຫ້ເບິ່ງເດີພີ່ນ້ອງ. ນີ້ເນາະ ຕັດຫຍ້າແລ້ວ ໂອ້ ເອີເນາະ ທີມງານຕັດຫຍ້າ ເບິ່ງນຳກັນພີ່ນ້ອງ ເບິ່ງນຳກັນຕັດຫຍ້າ. ໂອ້ ເຂົ້າໃກ້ບໍ່ໄດ້ພີ່ນ້ອງ ຢ້ານຫີນ ຫີນກະໂດນແທ້. ພຸ້ນເນາະ ຕັດມາແຕ່ພຸ້ນ ມາຕັດຢູ່ນີ້ ຕັດຢູ່ນີ້ແລ້ວກໍຊິເມືອເລີຍ. 6 ໂມງແລ້ວຕອນນີ້ກໍ 6 ໂມງກວ່າໆແລ້ວພີ່ນ້ອງເອີຍ. ນີ້ ຊິຖ່າຍບັນຍາກາດໃຫ້ເບິ່ງຢູ່ສວນນາຍຈ້າງ. ບັນຍາກາດຕອນນີ້ກໍ 6 ໂມງແລ້ວ. ໂອ້ ລືມເອົາດອກບົວໄປໃຫ້ເຈ້. ໝາກພ້າວກໍດົກແຮງພີ່ນ້ອງ ໝາກພ້າວດົກແຮງ. ປາດ ມາເບິ່ງນຳກັນພີ່ນ້ອງ. ນີ້ເນາະ ຊິເອົາດອກບົວເມືອໃຫ້ເຈ້ ເຈ້ຈະໄວ້ໄຫວ້ພະ. ໃສ່ລະດອກບົວ ປະມານນີ້ໄດ້ບໍ່ພີ່ນ້ອງ? ໄຫວ້ພະດອກບົວປະມານນີ້ໄດ້ບໍ່? ດອກບົວ ເອົາແບບໃດອີກເນາະບາດນີ້? ໃສ່ວະ ມັນກໍມີບໍ່ຫຼາຍເດ້ພີ່ນ້ອງ ເພາະວ່າຕອນນັ້ນອັນນັ້ນໝົດແລ້ວເດ້ ດຶງອອກໝົດແລ້ວ ດຶງອອກໝົດແລ້ວ. ໂອ້ ນີ້ເດ້ ອັນໜຶ່ງໜ້າຈະໃຫຍ່ຢູ່ຕົວນີ້. ນີ້ເນາະພີ່ນ້ອງ ດຶງກ່ອນ. ນີ້ໄດ້ສອງອັນແລ້ວ ພໍແລ້ວ. ໂອເຄ ປະມານນີ້ເລີຍພີ່ນ້ອງເອີຍ. ບັນຍາກາດຢູ່ສວນນາຍຈ້າງ. ໂອ້ ເຄື່ອງຕັດຫຍ້າແຕ່ງພີ່ນ້ອງ ບັງຫີນໄວ້. ວ້າຍ ເປັນຕາຢ້ານແຮງ ຢ້ານຫີນກະດອນເຂົ້າຕາ. ໄປກ່ອນລະພີ່ນ້ອງເອີຍ ໄປຫາເອົາໝາກພ້າວກ່ອນ ໄປຫາເອົາໝາກພ້າວຈັກສອງໜ່ວຍເມືອກິນ. ເອົາລູກຫວານໆ ພີ່ນ້ອງເອີຍ ບໍ່ຮູ້ວ່າຕົ້ນໃດຫວານ. ດຽວໄປຫາເລາະເບິ່ງກ່ອນພີ່ນ້ອງ ເບິ່ງເດີ ຕອນບໍ່ໄດ້ຕັດກັບຕອນຕັດເນາະພີ່ນ້ອງ. ຕອນບໍ່ໄດ້ຕັດນີ້ ປາດໂທ້ ໝາກຫຍ້າ ຕອນຕັດແລ້ວກໍແປ້ນເອີເຕີດພີ່ນ້ອງເນາະ. ຫວານນີ້ເລີຍພີ່ນ້ອງເນາະ. ປາດໂທ້ ຂະໜາດບໍ່ໄດ້ຕັດພຽງແຕ່ບໍ່ກີ່ເດືອນເອງນີ້ ຖ້າປະໄວ້ອີກເດືອນໜຶ່ງນີ້ ປາດໂທ້ ຮັບຮອງໄປບໍ່ໄດ້ເລີຍ ຫົກກໍຫົກ. ຊ່ວງນີ້ຝົນຕົກ ຫຍ້າຂຶ້ນໄວ ຫຍ້າຂຶ້ນໄວພີ່ນ້ອງເອີຍ. ມາເບິ່ງນຳກັນນີ້ ຊິຖ່າຍໝາກພ້າວພີ່ນ້ອງ ເບິ່ງໝາກພ້າວນີ້ ສະອອນໝາກພ້າວ ປາດ ໄປຫາເບິ່ງໝາກພ້າວກ່ອນ. ເອົາລູກຕົ້ນໃດເດ້ຫວານເດ້ ຕົ້ນນີ້ຫວານບໍ່ເນາະ? ອໍ ຕົ້ນນີ້ຫວານບໍ່ເດ້? ໂອ້ ລູກປາຊ່ອນທຸກຄົນ ລູກປາຄໍ່ນີ້ນະ ຍຸບໆ ຍຸບໆ. ໂອເຄເນາະພີ່ນ້ອງ ດຽວຊິປິດເອົາໝາກພ້າວກ່ອນ. ດຽວຂໍເບກກ້ອງໄວ້ກ່ອນເນາະພີ່ນ້ອງ ດຽວຊິປິດເອົາໝາກພ້າວກ່ອນ. ໂອເຄເນາະພີ່ນ້ອງ ເຮົາກໍເອົາສອງໜ່ວຍ ເມືອກິນໝາກມັນ ເອົາສອງໜ່ວຍພີ່ນ້ອງເອີຍ. ນີ້ເນາະ ຊິພາຍ່າງເລາະເລີຍພີ່ນ້ອງ. ນີ້ເນາະ ສະອອນໝາກພ້າວເລີຍ. ບໍ່ໄດ້ຊິມເບິ່ງເລີຍ ຈັກຫວານຈັກບໍ່ຫວານ. ໜ້າຈະຫວານແຫຼະ ນີ້ ປະມານນີ້ເລີຍ. ແຖວນີ້ຈະເປັນຕົ້ນ ຕົ້ນກະທິເນາະ. ຖ້າຜູ້ໃດທີ່ເບິ່ງຄລິບກໍ ຄລິບຂ້ອຍແຕ່ແລກກໍໜ້າຈະຮູ້ເນາະ. ໂອ້ ເບິ່ງນີ້ເນາະ ລູກປາໂຕອື່ນຍຸບຍັບຍຸບຍັບນະ. ໂອ້ ເຈ້ບອກໃຫ້ເອົາປີນຳນີ້ ເຮັດຈັ່ງໃດລະບາດນີ້ນະ. ດຽວມື້ອື່ນຈຶ່ງມາເອົາ ມື້ນີ້ເບຣກໄວ້ກ່ອນ ມື້ອື່ນຈຶ່ງມາເອົາ. ໄປຕໍ່ ມື້ນີ້ໄປຕໍ່ ໄປຕໍ່. ຫຍ້າເລຍລໍເນາະ ຫຍ້າພີ່ນ້ອງເອີຍ ຫຍ້າຈົນບໍ່ເຫັນອີ່ຫຍັງເລີຍ. ໝາກອັນນີ້ກໍຕິດສົ່ງເລຍລໍ ປາດໂທ້ ພີ່ນ້ອງ. ມາເບິ່ງນຳກັນພີ່ນ້ອງ ປາດໂທ້ ມະພ້າວກໍເລີ່ມທີ່ຈະບໍ່ໝາກແລ້ວ ກະທິເລີ່ມບໍ່ໝາກແລ້ວພີ່ນ້ອງ ບໍ່ຄືຕອນນັ້ນໝາກເຕັມຕົ້ນ. ປະມານນີ້ເລີຍພີ່ນ້ອງ ເບິ່ງ ຍັງບໍ່ແລ້ວຢູ່ ຍັງເຫຼັ້ມຢູ່ ທີມງານຕັດຫຍ້າ. ແຕ່ກ່ອນໄປຄົນດຽວເນາະ ແລ້ວລູກນ້ອງມາໃໝ່ ຕອນນັ້ນອອກແລ້ວກໍມາໃໝ່. ປະມານນີ້ເລີຍນະພີ່ນ້ອງເນາະ ບໍ່ມີຫຍັງຫຼາຍພີ່ນ້ອງເອີຍ ຕັດຫຍ້າຕັດແຍ່ ງານກໍມີຢູ່ ແຕ່ວ່າຫຍ້າຍາວເລີຍ ແຕ່ນາຍຈ້າງກໍເລີຍໃຫ້ໄປຕັດເນາະ ເບິ່ງຊົງ ເພາະວ່າງານກໍເລີ່ມເຂົ້າ ແຕ່ເພິ່ນບອກວ່າໃຫ້ຕັດຫຍ້າ. ຫຍັງເຂົາ ຮະ ເອົາແລ້ວ. ໂອ້ ດຽວຊິໄປເອົາຕົ້ນດອກບົວອີກ ຈັກຊິຊ່າງ ຢາກປູກແຕ່ຕົ້ນດອກບົວ. ໂອເຄນະພີ່ນ້ອງເນາະ. ໂອ້ ຕົ້ນນີ້ຍັງເປັນຕົ້ນນີ້ຍັງເລີຍພີ່ນ້ອງ ຮົກຂະໜາດ ບໍ່ໄດ້ຕັດຫຍ້າແລ້ວ ຮົກຂະໜາດເລີຍ. ໂອເຄນະພີ່ນ້ອງ ດຽວເບິ່ງກ້ອງຫຼັງຕໍ່. ນີ້ເນາະ ບັນຍາກາດຍາມແລງໆ ພີ່ນ້ອງ ເປັນຈັ່ງໃດເນາະ? ຝາກຕິດຕາມແດ່ເດີພີ່ນ້ອງ ໄດ້ຝາກເບິ່ງເປັນກຳລັງໃຈໃຫ້ແດ່ ແຮງງານລາວໃນໄທເນາະ ມາຕັດຫຍ້າຢູ່ສວນນາຍຈ້າງພີ່ນ້ອງ ຕັດບໍ່ໄປບໍ່ມາ ຫຍ້າມັນຍາວເດ້ ຕັດຊ້າ ຫຍ້າສັ້ນນະ ຕັດໄວ ຫຍ້າຍາວ ໂອ້ ຕັດບໍ່ໄປບໍ່ມາ ເບິ່ງ ໂອ້ ໂອ້ ໄປບໍ່ໝົດມື້. ທີມງານກໍຊິລົ້ມແລ້ວພີ່ນ້ອງ. ໂອເຄເນາະພີ່ນ້ອງນະ ຊິຈົບສ່ຳນີ້ແຫຼະ ຊິໄປຫາຂຸດຕົ້ນບົວໃຫ້ເຈ້ ຂໍຈົບສ່ຳນີ້ເດີພີ່ນ້ອງເດີ ປະມານນີ້ເລີຍເນາະ. ໂອເຄເນາະພີ່ນ້ອງ ກາບຂອບຄຸນຂອບໃຈທຸກໆຄົນເດີພີ່ນ້ອງເດີ ທີ່ເຂົ້າມາເບິ່ງຄລິບຂ້ອຍເດີ.